ໂອ້ຍ ວ່າຊິເມືອກໍບໍ່ໄດ້ເມືອຊ້ຳທຸກຄົນເອີຍ ລົດຕິດບໍ່ໄດ້ບັດນີ້ນະ ເຮັດຈັ່ງໃດກໍຕິດບໍ່ໄດ້. ແລ້ວເຮັດຈັ່ງໃດ? ໂອ້ ໄຟມັນອ່ອນ. ລືມກະເປົາຫຼາຍໜ່ວຍໂພດ ລືມກະເປົາໜ່ວຍນີ້ ໜ່ວຍພາຍນີ້ນະ. ອໍ ດີແຕ່ຄິດອອກວ່າຢູ່ ມັນຄືວ່າບໍ່ຄຸງແຂນຫັ້ນນະ. ປົກກະຕິຈະພາຍອັນ ໃສ່ອັນຂ້າງແບບນີ້ເນາະ ມັນຄືວ່າບໍ່ຄຸງແຂນຫັ້ນດອກ. ປູດໆ ມາແລ້ວຈ້າ. ງື ທຸກຄົນ ໝົດແລ້ວ. ຖ້ານ້ອງສາວມາຮັບ ຍັງແຕ່ ອັນນີ້ເປັນຄົນໄທ ເຂົາເຈົ້າເອີ້ນລົດມາສອງຄັນ ເຂົາເຈົ້າມາເປັນແບບຄອບຄົວນະ. ຖ້າພວກເພິ່ນກັບແລ້ວກະ ຕິກກໍໄດ້ຢູ່ ນັ່ງຢູ່ຄົນດຽວ. ບໍ່ມີໃຜແລ້ວ. ມັນດັບ. ເປັນເລື່ອງເປັນນ້ຳຫົວທຽນ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລົງຊານເດີ. ຫາກັບມາແຕ່ບ້ານນັ້ນ ແມ່ນ້ອງສົງການ ເບິ່ງແຕ່ຄິ້ວ ເປັນຕາຢາກຫົວຂະໜາດ ຂີ້ຝຸ່ນຕິດອັນນີ້ນະ ບໍ່ໄດ້ແຕ້ມຄິ້ວແລ້ວ. ເຊັດແທ້ເຊັດວ່າ ແວ່ຊາຫົວ ແລ້ວກະແວະກິນເຂົ້າ ມີຊີ້ນສະຫວັນ ຊີ້ນສະຫວັນແຊບໆ. ມາກິນເຂົ້າຢູ່ບ່ອນອັນສະຖານີ ເພາະວ່າຂຶ້ນລົດໄຟແມ່ນອັນ 7 ໂມງປາຍ ດຽວນີ້ 6 ໂມງປາຍ ແລ້ວອີກຊົ່ວໂມງໜຶ່ງ ກໍເລີຍວ່າແວະກິນເຂົ້າກ່ອນກັບໄຂ່ຍຳໝາ. ເບິ່ງຄິ້ວຕົວເອງແລ້ວຢາກຫົວເນາະ. ອູ້ ເບິ່ງຢູ່ກ້ອງແຮງຕາຢາກຫົວ ຄືຄິ້ວປິງເລີຍນີ້ເນຍ ຂີ້ຝຸ່ນຕິດນະ. ເບິ່ງເຊັດແທ້ເຊັດວ່າ ອັນໄປຊາຫົວແຫຼະ ເຊັດແທ້ເຊັດວ່າ ຜົມຈົນເປັນນິ້ວ ອັນ ອີ່ຫຍັງເກາະ ຊ່າງເສີມສວຍຈົນຫົວກ່ອນ ແບບບໍ່ທັນຖ່າຍໃຫ້ເບິ່ງ ຟ້າວເລີຍ ມັນນະດຳ ຂົນຕາກໍເປັນສີອັນ ສີນ້ຳຕານ ສີຂີ້ຝຸ່ນຫັ້ນນະ ເປັນຕາຢາກຫົວ. ເບິ່ງຄິ້ວແມ ເພາະວ່າຕິກປັ້ນມາຄາລາຄິ້ວເດ້ ລະມັນຖືກຂີ້ຝຸ່ນລະມັນຄືແຕ້ມຄິ້ວເລີຍ ເປັນຕາຢາກຫົວເນາະ. ກິນເຂົ້າ ມາເດີ ກິນເຂົ້າກັນທຸກຄົນ. ອັນຕະລາຍຂະໜາດທາງບ້ານແມ່ນ້ອງສົງການ ສ່ວນຫຼາຍແມ່ນລົດລາກເດີ. ມັນກໍເປັນຮ້ານອາຫານ. ຂໍຕົວກິນເຂົ້າກ່ອນເດີ. ຕອນນີ້ກໍມານັ່ງຖ້າຮອດຄິວລົດໄຟຂອງເຮົາຈະອອກ. ຕອນນີ້ເປັນຖ້ຽວຂອງອັນ 18 ໂມງ 45 ອອກອີກຈັກໜ້ອຍພຸ້ນແຫຼະ. ຖ້ຽວອັນຕິກອອກນີ້ແມ່ນ 17 ໂມງ 22 ກໍຄື 7 ໂມງປາຍ ຫຼືວ່າ ທຸ່ມໜຶ່ງມັ້ງ ແມ່ນບໍ່? 7 ໂມງນີ້ແມ່ນທຸ່ມໜຶ່ງ. ອັນນີ້ຍັງເປັນຖ້ຽວຂອງ 6 ໂມງຢູ່ 6 ໂມງເຢັນ 6 ໂມງ 45. ອ້າ ຄົນບັກຫຼາຍໆ ທຸກຄົນເອີຍ ເກືອບບໍ່ມີໝ່ອງນັ່ງ. ເບິ່ງຄົນນະ. ເກືອບບໍ່ມີບ່ອນນັ່ງ. ອັນນີ້ກະອາຍຸອາຍະນະ ເຄື່ອງຂອງຕິກເອົາມານີ້ກະເປັນຂອງຝາກຂອງຕ້ອນເນາະ ຂະໜົມຂີ້ແມວ. ທີ່ຈິງອັນ ຢາກອັນນັ້ນເດ້ ຮັບຫິ້ວເປັນຂອງເຄື່ອງຝາກຂອງຫຼວງພະບາງນະ ເປັນໄຂ່ແຜ່ນ ເປັນເຫັດບົດອີ່ຫຍັງຫັ້ນນະ ທ່ອນເຫັດບົດ ເປັນຂະໜົມຂີ້ແມວ ເປັນຫຍັງ ແຈ່ວບອກແຈ່ວບອງອີ່ຫຍັງຫັ້ນນະ. ແຕ່ວ່າຄິດວ່າຊິໄດ້ເມືອມື້ອື່ນ ກໍເລີຍບໍ່ໄດ້ໂພສຫັ້ນນະ ຄິດວ່າຈະໂພສມື້ນີ້ຕອນແລງນະ ໄປຊື້ຊີ້ເດ້. ສຸດທ້າຍມາລະ ທັນວ່າເຂົ້າມາເບິ່ງອັນແອັບຈອງປີ້ລົດໄຟ ແລ້ວເຫັນມັນວ່າງ ກໍເລີຍວ່າຈອງເລີຍ ຈອງມື້ນີ້ຕອນແລງເລີຍ. ມັນໜ້າຈະຫຼຸດຈອງ ມັນໜ້າຈະຫຼຸດຈອງມາເນາະ ໄປຮີບຈອງເລີຍ ຢ້ານບໍ່ມີປີ້ລົດໄຟຫັ້ນນະ. ທີ່ຈິງຈອງອັນໂຕມື້ວານນີ້ ບໍ່ແມ່ນ ມື້ອື່ນຕອນ 6 ໂມງ ແຕ່ວ່າເຂົ້າໄປຈອງແລ້ວມັນເຕັມ ກໍເລີຍວ່າຊິຖ້າເບິ່ງມື້ອື່ນຕອນເຊົ້າວ່າຈະໄດ້ອັນປີ້ ຣີບໍ່. ພໍດີບັງເອີນອັນທັນວາເຂົ້າໄປລະ ໄດ້ເປັນມື້ນີ້ຕອນແລງ ໜ້າຈະຢຸດຈອງແລ້ວເນາະ ກໍເລີຍຈອງມື້ນີ້ກັບມື້ນີ້ເລີຍ ເລີຍບໍ່ທັນໄດ້ຊື້ອີ່ຫຍັງ ບໍ່ທັນໄດ້ຊື້ຂອງຝາກຂອງຕ້ອນອີ່ຫຍັງຊ້ຳເລີຍ. ມາແວ່ຊື້ຢູ່ໝ່ອງອັນສະຖານີ ກໍຟ້າວແດ່ ກິນເຂົ້າເນາະ ຟ້າວກິນເຂົ້າ ແລ້ວກໍຊື້ ຮີບຈັບຮີບເອົາມາເລີຍນະ ເພາະວ່າຢ້ານຄົນຫຼາຍຕໍ່ແຖວເຊັກອິນ ອັນແຈ້ງປີ້ອີ່ຫຍັງນະ ມັນຈະຊ້າຊີ້ນະ. ເບິ່ງແບກເຄື່ອງມາວ່າຊະ ເບິ່ງເຄື່ອງ ກະເປົາ ເບິ່ງກະເປົາຂອງຕິກສາມໜ່ວຍ ແລ້ວກະຖົງ. ເມື່ອກີ້ເປັນຫຍັງວະ ໂທລະສັບນີ້ກົດຖ່າຍແລ້ວມັກຕັດເອງເວີຍ ເວົ້າຜູ້ດຽວ. ອັນນີ້ເປັນຮອບຕໍ່ໄປ ອຸ້ຍ ບໍ່ເຫັນເນາະ ມົວ. ດຽວຮອບຕໍ່ໄປກະແມ່ນໄດ້ໄປຕໍ່ແຖວ ຄົນບັກຫຼາຍ ຄິດວ່າທາງເຮົາ. ເດ້ ຖ້ຽວ 7 ໂມງເລີ່ມຕໍ່ແຖວລະ ດຽວຈັກໜ້ອຍກໍຊິໄດ້ໄປຕໍ່ແຖວເນາະ ເຂົາເຈົ້າກໍ ເມື່ອກີ້ຖ້ຽວ 6 ໂມງຫາກໍອອກໄປເມື່ອກີ້ນີ້ ນີ້ຕໍ່ຖ້ຽວ 7 ໂມງເລີຍ ຖ້ຽວ 1 ທຸ່ມ. ຕອນນີ້ກໍມາຕໍ່ແຖວ ຖ້າແຈ້ງປີ້ເຂົ້າ ຂຶ້ນລົດໄຟ. ຕາຍແລ້ວທຸກຄົນ ພໍດີມາຢືນຕໍ່ແຖວ ດີແຕ່ບານຮອດໂມງ. ໂອ້ຍ ອັນຢູ່ກ້ອງຄືວ່າຄິວນີ້ຄືເປັນປິງເລີຍເນາະ ແຍງແວ່ນເບິ່ງກໍຄືບໍ່ເຫັງປານນີ້ ແຕ່ວ່າຢູ່ກ້ອງນີ້ຄືເປັນແບບນີ້ຫວາ. ລືມກະເປົາຫຼາຍໜ່ວຍໂພດ ລືມກະເປົາໜ່ວຍນີ້ ໜ່ວຍພາຍນະ. ອໍ ດີແຕ່ຄິດອອກວ່າຢູ່ ມັນຄືວ່າບໍ່ຄຸງ ມັນຄືວ່າບໍ່ຄຸງແຂນຫັ້ນນະ. ປົກກະຕິຈະພາຍອັນ ໃສ່ອັນຂ້າງແບບນີ້ເນາະ ມັນຄືວ່າບໍ່ຄຸງແຂນຫັ້ນດອກ. ພໍດີຄິດອອກວ່າຍັງອີກກະເປົາໜ່ວຍໜຶ່ງ ຮີບແລ່ນໄປບ່ອນອັນ ບ່ອນເຂົາເຈົ້າອັນເຊັກກວດກະເປົາຫັ້ນນະ ສະແກນກະເປົາຫັ້ນນະ. ແລ້ວເຂົາເຈົ້າຖາມວ່າ ອັນ ລືມກະເປົາຫວາ ວ່າຊັ້ນນະ ວ່າແມ່ນລະ ເຂົາເຈົ້າກໍວ່າ ອັນ ເອົາມາໃຫ້ເບິ່ງເນາະ. ເຂົາເຈົ້າກໍຢ້ານວ່າບໍ່ແມ່ນອັນກະເປົາເຮົານະ ເຂົາເຈົ້າກໍຖາມວ່າມີເອກະສານຫຍັງແດ່ ມີຫຍັງແດ່ຢູ່ໃນກະເປົາ ແລ້ວເຮົາກໍບອກລະ. ພໍດີມັນຈະມີເອກະສານຂອງຕິກຢູ່ໃນນັ້ນ ແລ້ວກະມີຮູບເນາະ ແລ້ວກໍເລີຍໄຂ ແລ້ວກະໃຫ້ເອົາຮູບໃຫ້ເຂົາເຈົ້າເບິ່ງ ແລ້ວເຂົາເຈົ້າກໍ ໂອເຄ ແບບປ່ອຍໃຫ້ຊີ້ນະ. ຕາຍແທ້ລະ ຂຶ້ນລົດໄຟແລ້ວແມ່ນຕາຍເລີຍ. ຈັກຊິເຮັດຈັ່ງໃດເນາະ ຈັ່ງຊິໄດ້ຄືນ ເພາະວ່າເອກະສານອັນນັ້ນຢູ່ໃນກະເປົາພາຍນີ້ເບິດເດ້ ເປັນເງິນເປັນຫຍັງນີ້ກະ ໂອ້ຍ ເກືອບໄປແລ້ວ ເກືອບໄປແລ້ວ ດີແຕ່ຄິດທັນ ດີແຕ່ຄິດພໍ້ທັນ ສັນລະເວນລະ. ກະເປົາຫຼາຍໜ່ວຍແຮງ ຈັກເຄື່ອງຝາກຂອງຕ້ອນ ຂະໜາດວ່າເຄື່ອງຝາກຂອງຕ້ອນຍັງບໍ່ໄດ້ຫຼາຍເດ້ ເດນີ້ມັດໃສ່ນຳກັນໄດ້ນີ້ ເຮັດຖົງດຽວ. ປວດຫົວມາກ ຄິ້ວກໍພໍຄິ້ວ. ຄົນຫຼາຍເດ້ ກະເປົາຫຼາຍໃບ ມາຍຸມາຍະ. ຍັງຖ້າຢູ່ ດີແຕ່ບໍ່ທັນຮອດໂມງຂຶ້ນລົດໄຟ. ຍັງຖ້າອີກປະມານຈັກນາທີ ດຽວນີ້ຈັກນາທີແລ້ວວະ? ດຽວນີ້ຈັກນາທີລະ? ຖ້າອີກປະມານ 10 ປາຍນາທີນີ້ແຫຼະ ປະມານ 10 ປາຍນາທີກໍໄດ້ເຂົ້າໄປລະ. ລົດໄຟບໍ່ທັນມາ ແຕ່ກໍຕ້ອງໃຫ້ເຂົ້າມາຖ້າລົດໄຟຢູ່ໃນເນາະ. ຂອງຕິກແມ່ນຕູ້ທີ 13 ໜ້າຈະພຸ້ນ ໄປພຸ້ນອີກແລ້ວເດ ກະເປົາ ຢ້ານລືມອີກເດ້. ອັນນີ້ເປັນລົດໄຟຂົນເຄື່ອງ ຂົນອັນຫຍັງວະ ວັດຖຸວະ ຄືວ່າຂົນເຄື່ອງ ຂົນເຄື່ອງແຫຼະ ບໍ່ຮູ້ຂົນຫຍັງ. ນີ້ ອັນນີ້ຕູ້ທີ 12 ຕູ້ທີ 13 ຢູ່ພຸ້ນ. ຄົນຫຼາຍຂະໜາດທຸກຄົນ ຫຼາຍແທ້ຫຼາຍວ່າ ຈົນວ່າຕໍ່ຄິວເຂົ້າຫັ້ນນະ ຈົນອອກໄປນອກພຸ້ນກໍມີ ເພາະວ່າຫຼາຍ. ເອະ ຕູ້ທີ 13 ຢູ່ນີ້ ເຮົາກໍຖ້າລົດເມຢູ່ນີ້ແຫຼະ ເອີຍ ບໍ່ແມ່ນລົດໄຟ ລົດເມວ່າຊັ້ນ. ຄົນນະບັກຫຼາຍເວີຍທຸກຄົນ. ອັນນີ້ເຂົາເຈົ້າກຳລັງມາຖ້າລົດໄຟເດ້ຫັ້ນນະ ຍັງຢູ່ຟາກພຸ້ນອີກ. ແມ່ນໆ ແມ່ນລະ ແມ່ນຕົວນີ້ແຫຼະເນາະ. ໂດຍ ແມ່ນລະ ແມ່ນຕົວນີ້ແຫຼະ ເອື້ອຍບໍ່ໄປຖາມກໍຢ່ານີ້ເດ້ ເບີ 13 1056 ຂ້າມຟາກ. ຖ້າລົດໄຟມາບາດນີ້ ນີ້ລົດໄຟມາແລ້ວທຸກຄົນ ປູດໆ ມາແລ້ວຈ້າ. ໂອ້ ໄດ້ນັ່ງກັບຫຼັງອີກແລ້ວບໍ່ເຮົາ? ອາດຈະ ຕອນມາກໍໄດ້ນັ່ງປິ່ນຫຼັງ ຕອນໄປກໍຊິໄດ້ນັ່ງປິ່ນຫຼັງອີກແລ້ວບໍ? ຈິງດ້ວຍ 10 ໂອ້ ປິ່ນຫຼັງອີ່ຫຼີ 13 ເດ້ ໄດ້ນັ່ງປິ່ນຫຼັງອີກລະ ວິນຫົວເດ້. ດຽວຂໍໂຕຂຶ້ນລົດໄຟກ່ອນທຸກຄົນ ເພາະວ່າຄົນມັນຫຼາຍ ດຽວຊິໄດ້ແຍ່ກັນ. ຕອນນີ້ຂຶ້ນລົດໄຟມາທຸກຄົນ ເປັນລົດໄຟກັບຫຼັງ ກັບຫຼັງແລ້ວວິນຫົວເດ້ ໄມ່ເຫັນ ເບິ່ງຄິວຕົວເອງເຮັດໄດ້ລະເປັນຕາຢາກ ຕາຢາກຫົວ ເວົ້າດັງກໍຊິລົບກວນຄົນອື່ນ. ດຽວໄປຮອດພຸ້ນກໍບອກໃຫ້ນ້ອງສາວມາຮັບເນາະ ພໍດີນ້ອງສາວເລີກວຽກ 10 ໂມງ ຕິກໄປຮອດຫັ້ນ 9 ໂມງປາຍ ກໍຄືຊິໄດ້ນັ່ງຖ້ານ້ອງສາວມາຮັບ. ດຽວຂໍໂຕນັ່ງລົດໄຟກ່ອນ ແບບມັນກັບຫຼັງແລ້ວມັນວິນຫົວນະ ມາກະປິ່ນຫຼັງ ກັບກະປິ່ນຫຼັງ ວິນມາກ. ຮອດນະຄອນຫຼວງວຽງຈັນແລ້ວທຸກຄົນ. ປ້າ ບາງຄົນປັດຕົວໝົດເລີຍ. ພໍດີຮອດຕົງໂມງເປະ 9 ໂມງ 24 ນາທີ ຕົງໂມງເລີຍ. ດຽວໄປຖ້ານ້ອງສາວມາຮັບກ່ອນ ນ້ອງສາວວ່າເລີກວຽກ 10 ໂມງ. ດຽວຖ້າອີກຊົ່ວໂມງໜຶ່ງ ຖ້າສະຖານີກໍຈະບໍ່ປິດນະ. ດຽວຊິຊອກອີກທາງກ່ອນ ຊອກຄົນມາຮັບກ່ອນ. ໄດ້ມານັ່ງຖ້ານ້ອງສາວຢູ່ໜ້າສະຖານີ ຄືຊິນັ່ງຖ້າອີກປະມານເກືອບຊົ່ວໂມງພຸ້ນແຫຼະ 40 ນາທີພຸ້ນແຫຼະນີ້ນະ. ເບິ່ງອາກາດ ລົມແຮງໆ ຢູ່ນະຄອນຫຼວງ. ອຸ້ຍ ລົມໜາວນີ້ແຫຼະນີ້. ຕອນນີ້ຄົນກະກຳລັງຈະກັບເບິດແລ້ວ ຄືຊິໄດ້ນັ່ງຖ້ານ້ອງສາວມາຮັບອີກຕໍ່ໄປ. ໃຄແຕ່ເອົາຜ້າຄຸມໄວ້ ໜາວເກີນ ລົມນະ ຟ້າລົມ. ທຸກຄົນ ໝົດແລ້ວ. ຖ້ານ້ອງສາວມາຮັບ ຍັງແຕ່ ອັນນີ້ເປັນຄົນໄທ ເຂົາເຈົ້າເອີ້ນລົດມາສອງຄັນ ເຂົາເຈົ້າມາເປັນແບບຄອບຄົວນະ. ຖ້າພວກເພິ່ນກັບແລ້ວກະ ຕິກກໍໄດ້ນັ່ງຢູ່ຄົນດຽວ. ບໍ່ມີໃຜແລ້ວ. ອາກາດກໍໜາວໆ ລົມພັດວິດໆໆໆ ໜາວບັກເຢັນໆ ລົມພັດບັກເຢັນໆ ເປັນຕາຢ້ານເດ້. ປວດຍ່ຽວ ແຕ່ວ່າບໍ່ຮູ້ຊິໄປໝ່ອງໃດ. ອີກຢ່າງກໍຍັງກະເປົານີ້ເດ້. ຫ້ອງນ້ຳກໍໜ້າຈະຢູ່ທາງໃນ ໃນສະຖານີນີ້ເນາະ ຢູ່ທາງໃນ ຢູ່ທາງນອກບໍ່ມີ. ອ້າຍ ໃຄແຕ່ວ່າຍັງມີພວກເພິ່ນສອງສາມຄົນຢູ່ນີ້ ເປັນຄົນສຸດທ້າຍເລີຍ. ນີ້ບໍ່ແມ່ນລົດເຂົາເຈົ້າມາຮັບແລ້ວບໍ່ນະ? ເພາະວ່າເຈົ້າເອີ້ນລົດເດ. ຖ້າວ່າເອີ້ນລົດໄປນະ ແພງເນາະ 2-3 ແສນພຸ້ນນະ ທີ່ຖາມນະ. ກໍເລີຍວ່າຢ່າ ກໍເລີຍອົດນັ່ງຖ້ານ້ອງສາວມາຮັບ ຈົນຕອນນີ້ກໍຍັງບໍ່ເຫັນມາ. ນ້ອງສາວບໍ່ຮູ້ທາງມາອີກຫັ້ນນະ. ມີແຕ່ສົ່ງໂລເຄຊັນໃຫ້ ແລ້ວກະເບິ່ງໂລເຄຊັນມາເອົາ. ເຢ້ ທຸກຄົນ ນ້ອງສາວມາຮັບແລ້ວ. ອັນນີ້ແມ່ນລົດມາຮັບຜູ້ໃດ? ຜູ້ນີ້ ໂອ້ ຍັງອີກຜູ້ໜຶ່ງຢູ່ນີ້ ບໍ່ເຫັນ ລາວໃສ່ໝວກ. ໂອ້ຍ ສ່ວນນ້ອງສາວຊິມາຮອດ ເພິ່ນອັນຫຼົງທາງ ບໍ່ເຄີຍມາເດ້ ວ່າລະຕ້ອງຫຼົງທາງ. ກໍຍັງວ່າທາງໜ້າຕຶກ ທາງໜ້າຕຶກ ລະວ່າຂີ່ອ້ອມໄປໝ່ອງອັນນັ້ນຢູ່. ໂອ້ ອ້ອມໆ ວຽນໆ ຢູ່ຫັ້ນຢູ່ອີກເດ້. ຍັງວ່າທາງໜ້າພີ້ ທາງໜ້າພີ້. ນີ້ກໍເປັນນ້ອງສາວມາຮັບ ບອກວ່າທາງໜ້າຄືພຸ້ນ ຄືໄປເບິ່ງອັນປ້ອມຍາມພຸ້ນນະ. ຕອນນີ້ລົມກໍລົມແຮງໆ ເບິ່ງສະພາບແບບນີ້. ດຽວຊິຂໍໂຕໄປເຮືອນປ້າກ່ອນ ເພາະມື້ນີ້ຈະໄດ້ໄປນອນພັກຢູ່ເຮືອນປ້າ ແລ້ວມື້ອື່ນຈຶ່ງໃຫ້ລູກຂອງປ້າໄປສົ່ງຢູ່ຄິວລົດສາຍໃຕ້ ແລ້ວກະກັບບ້ານ. ຂໍຕົວກັບກ່ອນເດີທຸກຄົນ ເພາະວ່າເດິກແຮງ ໜາວແຮງ ຕອນນີ້ບໍ່ມີຜູ້ໃດຢູ່ແຖວນີ້ ງຽບງັນ ງຽບເຫງົາມາກ. ອ້າວ ກູປິດທ້າຍຫວາ ກູປິດທ້າຍລົດເລີຍ ລົດຄັນນີ້. ໃຄແຕ່ບໍ່ໄດ້ຢູ່ຜູ້ດຽວເນາະ ຄິດວ່າຊິໄດ້ຢູ່ຄົນດຽວແລ້ວໄດ໋ນີ້ນະ. ໂອ້ຍ ວ່າຊິເມືອກໍບໍ່ໄດ້ເມືອຊ້ຳທຸກຄົນເອີຍ ລົດຕິດບໍ່ໄດ້ບັດນີ້ນະ ເຮັດຈັ່ງໃດກໍຕິດບໍ່ໄດ້. ແລ້ວເຮັດຈັ່ງໃດ? ໂອ້ ໄຟມັນອ່ອນ. ແປງອັນນັ້ນແຫຼະ ແປງອີ່ຫຍັງ? ແປງໝໍ້ໄຟຫັ້ນແຫຼະ. ແປງແບບໃດ? ເໜັງໄປເໜັງມາຫວາ? ໝໍ້ໄຟມັນຫຼົມ ລອງສະຕາດເບິ່ງແລ້ວນັ້ນແຫຼະ. ຢ້ານແມ່ນໝໍ້ໄຟມັນຫຼົມ ຕິດກະຕິດບໍ່ໄດ້ ຢ້ານລົດກະຢ້ານບໍ່ໄດ້ ສະຕາດກະສະຕາດບໍ່ໄດ້. ໃຄແຕ່ອ້າຍອັນເພິ່ນຂັບລົດສົ່ງຄ້າສົ່ງແຂກ ເພິ່ນມາເບິ່ງໃຫ້ ຍູ້ລົງແລ້ວກະຄັດເລກກະບໍ່ໄດ້. ໂອ້ຍ ຕາຍ ຈັ່ງແມ່ນສວຍເດ້ເນາະ ສວຍປີໃໝ່ແທ້ຫວາ. ບໍ່ໄດ້. ໂອ້ ລົດມັນຕິດຍາກ ກະພັດໄປມອດເຄື່ອງ. ເອີ ຂຽວນຳມັນບໍ່ໄດ້. ມັນເປັນອັນນີ້ຕະຫຼອດລະ ຄືບໍ່ແປງຊັ້ນນະ? ມັນເປັນແຕ່ດົນແລ້ວ ມັນກະໄດ້ແຕ່ດົນລະ ກະເລີຍບໍ່ໄດ້ໄປແປງ. ເປັນແຕ່ດົນ ໄດ້ແຕ່ດົນ ມັນຍາກລະກະນັ້ນ ແປງ. ດຽວອ້າຍເອົາລົດອ້າຍມານີ້ເດີ ຈະເອົາຈ້ຳສະຕາດລົດ. ເອົາລົງ ເດີ ເອົາຂາຄ້ຳລົງລະ. ໂດຍ ໂດຍ. ໂອ້ ໃຄແຕ່ອ້າຍເພິ່ນອັນ ໃຄແຕ່ອ້າຍເພິ່ນຊ່ວຍ ເພິ່ນມາຫາລູກຄ້ານີ້ນະ. ກໍບໍ່ແນ່ໃຈວ່າອັນນັ້ນແມ່ນລູກຄ້າລາວບໍ່ ຫຼືວ່າລາວຕັ້ງແບບມາຊອກລູກຄ້າຢູ່ພີ້ບໍ່ນະ. ບັງເອີນລົດເຮົາກໍພັດເປັນ ເປັນແນວໃດບາດນີ້? ແຕ່ຖ້າລາວອັນ ເອົາເຄື່ອງອັນມາກ່ອນ ເພິ່ນວ່າ ເອົາເຄື່ອງອີ່ຫຍັງມາ? ເອີ ແມ່ນອັນຄີບໝໍ້ໄຟຫັ້ນບໍ່? ປວດຍ່ຽວກໍພໍແຮງ. ຍູ້ເດ້ ມື້ກີ້ນີ້ຍູ້ລົງມາແຕ່ພຸ້ນນະ ຄັດເລກບໍ່ໄດ້. ສະຕາດຢູ່ພຸ້ນລະບໍ່ໄດ້ລະ ລາວຍູ້ໃຫ້ລົງມາຄັດເລກ ລົງມາພີ້ກໍບໍ່ໄດ້ ບໍ່ຕິດ. ຕາຍ ຕາຍ ດີໃຈວ່າຊິໄດ້ເມືອນອນ ອາບນ້ຳພັກຜ່ອນ ແລ້ວກໍເອົາໄປແປງເດ້ບັດນີ້ນະ. ລົດຕັ້ງແຕ່ລົດໝູລົດມັງ ລົດໝູລົດມັງອີ່ພໍ່ ຕະກີ້ນີ້ກໍຂີ່ຄັນນີ້ແຫຼະ. ບໍ່ ອັນນັ້ນມັນແທັກຊີເຂົາເຈົ້າ ແລ້ວເຂົາເຈົ້າຢືມໄປລະ ໝຸ່ນໝົດເລີຍ ມາແປງໃໝ່ອີກ ປ່ຽນໂກບປ່ຽນຫຍັງໃໝ່ ແລ້ວໃຫ້ນ້ອງສາວສືບຕໍ່ ຕິກໍໄດ້ຄັນໃໝ່. ແປັບໜຶ່ງ ມັນກໍເກົ່າພໍສົມຄວນແລ້ວເດ້ນີ້. ຈື່ແຕ່ວ່າອີ່ພໍ່ຊື້ນີ້ແຕ່ສະໄໝອັນ 2010 ແຕ່ຢູ່ ປ.5. ຢູ່ໃສ? ລົດນີ້ນະ. ອັນນັ້ນນະ ລົດມັນເປັນຄືເກົ່ານະ ເຮັດແນວໃດ? ດຽວ ແປງຈັ່ງໃດຕອນນັ້ນ? ໃຫ້ອ້າຍນັ້ນມາເບິ່ງໃຫ້ກ່ອນ ເປັນແນວໃດ. ອ້າຍເພິ່ນເອົາລົດເພິ່ນມາລະ ເພິ່ນຊິສາກໝໍ້ໄຟໃຫ້ຕິບັດນີ້. ຢູ່ສະຖານີລົດໄຟ ຢູ່ສະຖານີລົດໄຟ. ໂອ້ຍ ໜາວ ລົມມາແທ້ວ່າ. ອ້າຍບໍ່ໄດ້ມາຮັບລູກຄ້າຫວາ? ມາຮັບລູກຄ້າຫວາ? ໂອ້ ຄືເຈົ້າຊິບໍ່ຖ້າຫວາ? ໂອ້ ຜູ້ອັນນັ່ງອັນໃສ່ໝວກຢູ່ນອກຫັ້ນເນາະ. ໂອ້ຍ ລົມວີດໆໆ ໜາວບໍ່ໜາວ. ເຮົາກໍມາບ່ອນບໍ່ມີກ້ອງເວີຍ. ແຖວນີ້ບໍ່ມີກ້ອງເລີຍ. ພວກອັນຄົນໄທອັນກັບເນາະ. ໂອ້ ລົມນະ ລົມແຮງ. ຕິດກະຕິດບໍ່ໄດ້ ສະຕາດກະສະຕາດບໍ່ໄດ້. ຮະ? ນ້ຳມັນຫຍັງວະ? ນ້ຳມັນເຄື່ອງກະປ່ຽນຢູ່ຫວາ? ຮະ? ນ້ຳມັນເຄື່ອງບໍ່ເຄີຍປ່ຽນຊ້ຳ. ເດ້ ອ້າຍລາວສາກໄຟໃຫ້ລົງ ແຍງໃຫ້ລາວ. ອຸ້ຍ ເອົາ ບໍ່ແມ່ນອອກແລ້ວຫວາ? ໂອ້ຍ ແຮງໜາວເນາະ ຕົກວີດໆໆໆ ບັກແຮງໆ. ຈ້ອຍ ຈັບ. ເດ້ ໝໍ້ໄຟອ່ອນແທ້ໆ. ໄດ້ແລ້ວເນາະບັດນີ້. ໂອ້ຍ ຈັ່ງແມ່ນ ຈັ່ງແມ່ນ ຢ່າມອດເດີບັດນີ້. ອັນ ຢູ່ໜອງທາເໜືອ ໄປບ້ານປ້າ ບ້ານແທ້ກະພຸ້ນ ໄຊສົມບູນພຸ້ນລະ. ໂອ້ ຂອບໃຈຫຼາຍໆ ອ້າຍ. ຕາຍ ຄັນບໍ່ໄດ້ອ້າຍນີ້ລະ ບໍ່ໄດ້ເມືອຊ້ຳ ຍັງຊິໄດ້ຢູ່ນີ້ຄັກໆ. ແຮ່ງນັ່ງຖ້າເປັນຊົ່ວໂມງ. ໜ້າຊິອອກມາ. ເອົາອັນເຄື່ອງຂຶ້ນ. ໂອ້ ເອົາຂຶ້ນລະແມ່. ອ້າວ ມັນເດິກແລ້ວເດນີ້ນະ ຮີບເອົາຂຶ້ນ. ດຽວຖາມລາວກ່ອນ ລາວຊິເອົານຳເຮົາເດີ. ໂອ້ ຕາຍໆໆ ໂອ້ເດີ ກຳລັງເລັ່ງໄປ ກຳລັງເລັ່ງໄປລະດັບອີກ. ໃຫ້ມັນໄດ້ອັນ ເອົາອຸປະກອນລົງໄວ້. ເປັນອາກາດມັນໜາວແລ້ວມັນເລັ່ງມັນດັບ. ເປັນເລື່ອງເປັນນຳຫົວທຽນເນາະ ໃຫ້ກະປ່ຽນ. ມັນແປງລະ ມັນເປັນແບບນີ້ລະ ມັນແປງລະ ຂອງມັນແປງ ປ່ຽນຫົວທຽນໃຫ້ລະແລ້ວເລີຍ. ໂອ້ ເພິ່ນວ່າດັບອີກແລ້ວເນາະ. ອ້າຍເພິ່ນກໍກຳລັງອັນມ້ຽນອຸປະກອນໄປລະ. ປາດ ມາດັບອີກ. ເພິ່ນໄດ້ເອົາມາໃສ່ຄືນ. ກຳລັງຕີຄ່ອຍຫວາ? ກຳລັງຕີມັນ ເລັ່ງເບິ່ງດູ ບໍ່ດັບແລ້ວບໍ? ໄດ້ລະ ອັນນີ້ເນາະ. ໂອ້ ມີເງິນສົດບໍ່ຈອຍ? ຂອບໃຈຫຼາຍໆ ອ້າຍ. ວ່າເອົານຳເຮົາໄດ້ບໍ່? ໃຫ້ເພິ່ນເອົານຳເຮົາເທົ່າໃດ? 50 ຫວາ? ໂອ້ ຈ້ອຍມີເງິນສົດບໍ່? ເອົາໃຫ້ລາວດູ ໃຫ້ເພິ່ນກິນນ້ຳ ທຳບໍ່ໄດ້ເພິ່ນເຮົາກໍ ໂອ້ຍ ທຸກຄົນເອີຍ ເພື່ອຊິໄດ້ມາຮອດເຮືອນ ເປັນຜູ້ປະສົບໄພແທ້ໆ ເບິ່ງຕາ ເບິ່ງ ໄປເຮືອນເອື້ອຍໄພ້ມາກໍຂີ້ຝຸ່ນເຕັມໜ້າ ປະສົບໄພຂີ້ຝຸ່ນ ເພື່ອຊິໄດ້ມາຮອດນີ້ ໄດ້ຕິດສອງເທື່ອ ໄດ້ໃຫ້ລາວສາກຫັ້ນນະ ສອງເທື່ອ ກະທັງຢ້ານ ແລະ ແບບວ່າເຮົາບໍ່ຮູ້ຈັກເນາະ ວ່າລາວຊິມາຊ່ວຍເຮົາບໍ່ ຫຼືແບບມາໃນຮູບແບບໃດຫັ້ນນະ. ເຮົາກະຢ້ານເນາະ ກໍບໍ່ໄວ້ໃຈແຫຼະເນາະ ເຖິງລາວຈະຊ່ວຍ ແຕ່ກະຍັງຄິດຢ້ານຢູ່ນະ ທັງໜາວ ໂອ້ ຕາຍ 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 ໄປຫຼວງພະບາງເທື່ອນີ້ ປະສົບໄພອີ່ຫຼີ. ເບິ່ງແມ ຂອບຕາອີ່ຫຍັງກໍບັກດຳໆ ຕາແດງຂະໜາດນະ ຮູ້ສຶກຄັນໆແຈຕານີ້ແຫຼະ ໜ້າຢ້ານເປັນຕາກຸ້ງຍິງຫັ້ນນະ ແບບຄັນໆແດງໆເດ້ ເບິ່ງແມ ມັນຕາກລົມຕາກຝຸ່ນຫຼາຍເນາະ. ຕອນນັ້ນທີ່ເຄີຍເປັນ ເຄີຍເປັນຢູ່ແຈຕານີ້ແຫຼະ ປີກາຍນີ້ ປີນີ້ຮູ້ສຶກວ່າຄັນໆ ໜ້າຈະເປັນຢູ່ນີ້ບໍ. ຕານີ້ດຳແຮງລະ ຫຼອດລົ້ມຫຼອດຕາຍ ສຸດຊິມາຮອດ ຫາກະມາຮອດມື້ກີ້ນີ້. ບອກນ້ອງສາວນອນຢູ່ເຮືອນປ້ານຳ ກໍບໍ່ນອນ ເພິ່ນໄປນອນບ່ອນເພິ່ນພັກເນາະ ບ່ອນເຮັດວຽກເພິ່ນຈະມີບ່ອນພັກໃຫ້ຫັ້ນນະ ເພິ່ນໄປນອນພຸ້ນ ກໍເປັນຫ່ວງນ້ອງຢູ່ ເພາະວ່າເດິກລະ ມາຮອດ 11 ໂມງ ຕອນນີ້ເປັນ 11 ໂມງເຄິ່ງແລ້ວເດນີ້ນະ ຕີ 3 ຫວາ 11 ໂມງ. ກໍຂອບໃຈອ້າຍເພິ່ນລະເນາະ ຂອບໃຈເພິ່ນແລ້ວ ເທື່ອທຳອິດຫັ້ນນະ ເພິ່ນບໍ່ເອົາເງິນນຳ ຖາມເພິ່ນລະບໍ່ເອົາເງິນນຳ ລະເທື່ອທີສອງມາ ເພາະວ່າທີ່ກຳລັງຈະເລັ່ງເນາະ ໃສ່ເລັ່ງລະກະເລັ່ງ ໃສ່ເກຍແລ້ວເລັ່ງໄປລະມັນດັບອີກຫັ້ນນະ ກະເລີຍລາວໄດ້ເອົາອຸປະກອນອອກມາອີກ ມາສາກໃຫ້ອີກ ລະກະສະຕາດໄດ້ອີກເນາະ ລະລາວກະເລີຍປັບກາລັງຕີໃຫ້ ໃຫ້ມັນເລັ່ງອີກຫັ້ນນະ ເພາະວ່າລາວວ່າກາລັງຕີຕ່ຳ. ລະເທື່ອທີສອງນີ້ກະເລີຍຖາມວ່າລາວເອົານຳເທົ່າໃດ ລາວກະເລີຍວ່າ ຂໍກິນນ້ຳກິນໃນນຳ ຂໍກິນນ້ຳກິນໃນນຳ ກະໃຫ້ນ້ຳໃຈລາວເລັກໆນ້ອຍໆເນາະ ເພາະວ່າຕິກເອງກະບໍ່ມີເງິນສົດ ຖາມນ້ອງສາວກະບໍ່ມີເງິນສົດ ລາວວ່າເອົາ 50 ພັນ ເອົານຳ 50 ພັນ ກິນນ້ຳກິນໃນຊັ້ນເດ. ຕິກເລີຍຖາມນ້ອງສາວມີເງິນສົດບໍ່ ນ້ອງສາວກະບໍ່ມີ ມີແຕ່ເງິນທີ່ວ່າເປັນເງິນສະກຸນເງິນຕ່າງປະເທດທີ່ເອົາໄວ້ຕິດກະເປົານະ ກະຄືໃບແບັງ 100 ໃບດຽວ ກັບເປັນເງິນຢວນເນາະ ກະເລີຍໄດ້ໃຫ້ລາວແບັງ 100 ໃບໜຶ່ງ ເພາະວ່າເງິນກີບບໍ່ມີເດ ໃຜກະບໍ່ມີເງິນສົດຕິດໂຕ. ຕິກຫັ້ນມີຢູ່ 10 ປາຍພັນ ຫາ 20 ພັນ ປະມານນີ້ແຫຼະ ແມ່ນບໍ່ຮອດ 50 ພັນເນາະ ເພາະວ່າລາວຂໍ 50 ພັນຊີ້ນະ. ຄັນມີວ່າ 100,000 ຊີ້ ຕິກກະຊິໃຫ້ລາວ 100,000 ເລີຍເນາະ ແລ້ວຂໍໂອນ ລາວກະພັດວ່າຈະເອົາເງິນສົດເນາະ ລາວ ມັນເປັນ ລາວຂັບລົດແກັບຫັ້ນນະ ເຂົາເອີ້ນແກັບຫວາ ຈະເປັນບັນຊີຂອງບໍລິສັດເລີຍເນາະ ແລ້ວບັນຊີລາວບໍ່ມີຕິບໍລະວະ ລາວບອກວ່າຈະເອົາເງິນສົດວ່າຊີ້ ກະເລີຍ ເຮົາພັດບໍ່ມີເງິນກີບໃຫ້ນະ ຮອດ 50 ພັນ ຕິກກະມີແຕ່ 10 ປາຍພັນ 20 ພັນຊື່ໆນະ ກະເລີຍວ່າເອົາໃບແບັງ 100 ເອົາແບັງ 100 ໃຫ້ລາວ ໃຫ້ 100 100 ກະຕົກຢູ່ປະມານ ເລດດຽວນີ້ມັນ 700 ແລ້ວເນາະ 1,000 ບາດ ແລກໄດ້ 700,000 ກີບ ແຕ່ວ່າດຽວນີ້ເລດເທົ່າໃດກະບໍ່ຮູ້ລະ ຕິກເບິ່ງລ່າສຸດຫັ້ນນະ ສ່ຳນັ້ນ ຄັນ 100 ກະເຈົ້າກະໜ້າຈະໄລ່ 60 ປາຍພັນນີ້ແຫຼະ ປະມານນີ້ແຫຼະ 60 ຫາ 60 ປາຍພັນເນາະ. ໂອ້ຍ ຫຼອດລົ້ມຫຼອດຕາຍທຸກຄົນເອີຍ ເບິ່ງແມສະພາບ ຫາກະເອົາເຄື່ອງໄປໄວ້ ດຽວຊິຂໍອາບນ້ຳ ລ້າງໜ້າ ໂອ້ຍ ສະສາງຕົວເອງກ່ອນ ແບບສົກກະປົກແຮງ. ຂຶ້ນລົດໄຟກະຍັງອາຍເຂົາເຈົ້ານະ ຄວາມຂີ້ຝຸ່ນຕິດຫັ້ນນະ ເບິ່ງແຕ່ຄິ້ວນີ້ປານປິງເລີຍ ຄືແບບແຕ້ມເລີຍ. ໂອ້ ບໍ່ໄຫວ ທັງຢາກນອນທັງໜາວ ດຽວຊິຂໍໂຕໄປອາບນ້ຳກ່ອນເດີທຸກຄົນ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລ່ອງຊານແດ່ເດີທຸກຄົນ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ ເພາະວ່າເຈີປະສົບໄພໜັກ ທັງຢ້ານທັງຫຍັງເນາະ. ໂອ້ຍ ເວົ້າບໍ່ໄດ້ລະດຽວນີ້ນະ ແບບເມື່ອຍແຮງຫັ້ນນະ ເຮົາເດີນທາງມາເມື່ອຍ. ເມື່ອຍແຮງ ທັງເມື່ອຍທັງເປັນຫວັດຄືນ ແລ້ວກະຢາກນອນແດ່ຕອນນີ້ ຢາກອາບນ້ຳທີ່ສຸດເລີຍ. ລາທຸກຄົນໄປກ່ອນເດີ ບາຍບາຍ.